ທ່ານຜູ້ຊົມ ກັບມາຮັບຊົມຂ່າວກັນຕື່ມ. ເມືອງປະທຸມພອນສະຫຼຸບຜົນງານວາລະແຫ່ງຊາດ ໝາກ 48 ຄະດີ, ຍຶດຢາບ້າ 18,385 ເມັດ, ພ້ອມທ້ອນໂຮມອາວຸດ 88 ກະບອກ. ໃນວັນທີ 21 ກໍລະກົດ 2026 ຢູ່ທີ່ສະໂມສອນກອງບັນຊາການປ້ອງກັນຄວາມສະຫງົບເມືອງປະທຸມພອນ ໄດ້ຈັດກອງປະຊຸມສະຫຼຸບວຽກງານວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ການທ້ອນໂຮມອາວຸດປືນ, ວັດຖຸລະເບີດ ປະຈຳປີ 2025 ແລະ ທິດທາງແຜນການຈຸດສຸມປີ 2026. ກອງປະຊຸມໄດ້ໃຫ້ກຽດເຂົ້າຮ່ວມເປັນປະທານໂດຍສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງປະທຸມພອນ, ມີສະຫາຍ ກິ່ງແກ້ວ ນາວາພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ສະຫາຍ ພັນໂທ ຂາວພອນ ສຸຂະວົງ ກຳມະການປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ເມືອງ, ພ້ອມດ້ວຍບັນດາຫ້ອງການທີ່ກ່ຽວຂ້ອງ, ອົງການປົກຄອງຫາດຕາແສງ, ຄະນະກໍ່ສ້າງຮາກຖານ ປກສ ແຂວງປະຈຳເມືອງ, ປກສ ກຸ່ມ, ນາຍ ແລະ ພົນຕຳຫຼວດເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ພັນໂທ ບຸຜາ ດວງມີສີ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າກອງບັນຊາການ ປກສ ເມືອງ ໄດ້ຜ່ານບົດລາຍງານການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາ, ເຊິ່ງຜົນງານພົ້ນເດັ່ນໃນສອງຂົງເຂດ. ໜຶ່ງ, ວຽກງານແກ້ໄຂບັນຫາຢາເສບຕິດ, ການໂຄສະນາເຜີຍແຜ່ ໄດ້ລົງໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ, ກົດລະບຽບຈະລາຈອນ ແລະ ຄຳສັ່ງແນະນຳກ່ຽວກັບການຫ້າມບໍລິໂພກຈຳໜ່າຍນ້ຳກະທ່ອມ ຢູ່ຕາມພື້ນທີ່ສ່ຽງ, ຊຸມຊົນ ແລະ ສະຖາບັນການສຶກສາໄດ້ແປດຄັ້ງ, ມີຜູ້ເຂົ້າຮ່ວມ 2,364 ຄັ້ງ, ຍິງ 1,419 ຄົນ, ພ້ອມທັງເຜີຍແຜ່ຜ່ານໂທລະໂຄ່ງປະຈຳບ້ານໄດ້ທັງໝົດ 68 ບ້ານ. ການສຶກສາອົບຮົມ ແລະ ບຳບັດ ໄດ້ສຶກສາອົບຮົມກຸ່ມໄວໜຸ່ມທີ່ມົ້ວສຸມຢາເສບຕິດ ແລະ ດື່ມນ້ຳກະທ່ອມ 48 ຄັ້ງ, ມີ 107 ຄົນ, ຍິງຫົກຄົນ ແລະ ນຳສົ່ງຜູ້ເສບໄປບຳບັດຢູ່ສູນຟື້ນຟູຂອງແຂວງຫົກຄົນ. ການມ້າງຄະດີ ແລະ ປາບປາມ ສາມາດມ້າງຄະດີຢາເສບຕິດໄດ້ທັງໝົດ 48 ລາຍ, ກັກຜູ້ຖືກຫາໄດ້ທັງໝົດ 161 ຄົນ, ຍິງແປດຄົນ, ຂອງກາງທີ່ຍຶດໄດ້ຢາບ້າ 18,385 ເມັດ, ໃບກະທ່ອມ 15 ກິໂລ, ນ້ຳຢາດາທີຊິນ 199 ແກ້ວ, ຢາສູບໄຟຟ້າ 20 ກັບ, ລົດຈັກຫົກຄັນ ແລະ ໂທລະສັບ 40 ເຄື່ອງ. ຄະດີພົ້ນເດັ່ນໃນວັນທີ 11 ພະຈິກ 2025 ເຈົ້າໜ້າທີ່ໄດ້ກັກຕົວ ທ້າວ ແອ ຈັນທະຈັກວົງ ອາຍຸ 38 ປີ ຢູ່ບ້ານຫ້ວຍຍາງ ໄດ້ໃນຂໍ້ຫາເສບ ແລະ ຄ້າຂາຍຢາເສບຕິດ ພ້ອມຂອງກາງຢາບ້າໄດ້ 6,017 ເມັດ. ສອງ, ວຽກງານທ້ອນໂຮມ ແລະ ເກັບກູ້ອາວຸດປືນ ຕາມຄຳສັ່ງ 11/ນຍ. ການເຜີຍແຜ່ປຸກລະດົມ ຈັດກອງປະຊຸມເຜີຍແຜ່ກົດໝາຍໃຫ້ປະຊາຊົນ 18 ບ້ານ ເຂົ້າຮ່ວມ 1,147 ຄົນ, ຍິງ 351 ຄົນ ແລະ ປຸກລະດົມຜ່ານໂທລະໂຄ່ງ 67 ບ້ານ. ຜົນການເກັບກູ້ ສາມາດທ້ອນໂຮມ ແລະ ເກັບກູ້ອາວຸດປືນໄດ້ທັງໝົດ 88 ກະບອກ, ໃນນັ້ນມີປືນແກັບ 73 ກະບອກ, ປະຊາຊົນມອບໃຫ້ ປກສ ເມືອງເກັບຮັກສາ, ອາວຸດເສິກ 15 ກະບອກ, ປືນກາລາວິນ ສາມກະບອກ, AK ຫ້າກະບອກ, CKC ສີ່ກະບອກ, M16 ໜຶ່ງກະບອກ, K59 ໜຶ່ງກະບອກ ແລະ T77 ໜຶ່ງກະບອກ, ເຊິ່ງໄດ້ຮັບການມອບຈາກພະນັກງານບຳນານ ແລະ ສົ່ງຕໍ່ໃຫ້ ປກສ ແຂວງເກັບຮັກສາ. ຫຼັງຈາກການປະກອບຄຳເຫັນຂອງບັນດາພາກສ່ວນທີ່ກ່ຽວຂ້ອງ, ກອງປະຊຸມຍັງໄດ້ຜ່ານດຳລັດ ແລະ ຂໍ້ຕົກລົງຍ້ອງຍໍໃຫ້ແກ່ຜູ້ທີ່ມີຜົນງານຕ່າງໆ ເປັນຕົ້ນແມ່ນ ຜົນງານທ້ອນໂຮມອາວຸດ, ວຽກວາລະແຫ່ງຊາດ, ການຮັກສາຄວາມປອດໄພ, ກອງປະຊຸມອາຊຽນຄັ້ງທີ 44 ຫາ 45, ບ້ານກະກຽມກອງປະຊຸມໃຫຍ່ສາມຂັ້ນ ແລະ ການປະດັບຫຼຽນກາລະນຶກ 50 ປີ. ສະຫາຍ ສົມຈິດ ແພງສະຫວັດ ໄດ້ໃຫ້ກຽດໂອ້ລົມ ແລະ ເນັ້ນໜັກໃຫ້ທຸກພາກສ່ວນສືບຕໍ່ເພີ່ມທະວີຄວາມຮັບຜິດຊອບ, ຖືເອົາແກ້ໄຂບັນຫາຢາເສບຕິດ ແລະ ວຽກງານ ປກສ ປກສ ເປັນໜ້າທີ່ຂອງປວງຊົນທັງໝົດ, ເພີ່ມທະວີການສຶກສາອົບຮົມ, ຂະຫຍາຍຕາໜ່າງປ້ອງກັນຄວາມສະຫງົບໃຫ້ເລິກເຊິ່ງເຖິງທຸກຄົວເຮືອນ, ເຮັດໃຫ້ເມືອງປະທຸມພອນມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍຢ່າງແທ້ຈິງ.